ບໍ່ໄດ້ບໍ່? ຮະ? ຢ່າໄປກຶດ. ປ້າ ອີໃຊ່ນະວ່າບໍ່ໄດ້ໜັກ ບໍ່ໄດ້ໜັກ ແຕ່ວ່າ ກໍບໍ່ໄດ້ໜັກເນາະ. ເອົາ ເອົາ ອຶບ ອຶບ ເບິ່ງກໍຍົກຂຶ້ນບໍ່ໄດ້ນີ້ນະ. ເອົາເນາະ ກັບມາບັດນີ້ຖືວ່າເສົາເພິ່ນໄດ້ເອົາລົງໄວ້ນີ້ພີ່ນ້ອງເອີຍເນາະ ເນື່ອງຈາກມັນບໍ່ມີຄົນຍົກເນາະ ເສົາເພິ່ນມາສົ່ງແລ້ວ. ໂອ້ ນອນຖ້າຄ້ວຍຢູ່ລົດໄຖພຸ້ນພີ່ນ້ອງເອີຍ. ເສົາເກົ້າຕົ້ນເນາະ ສັ່ງມາຕົ້ນລະ 600,000 ວ່າ. ແພງຂະໜາດໃດເສົາດຽວນີ້ພີ່ນ້ອງເອີຍເນາະ. ມີແຕ່ແນວແພງໆເນາະ ຕຳຮອດແຕ່ວ່າຊື້ເສົາດິນຜູ້ດຽວນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມື້ນີ້ກໍຖືວ່າເປັນມື້ທີ່ວ່າເສົາເພິ່ນມາເລີ່ມສົ່ງເນາະ ໃຫ້ກັບທາງນ້ອງໃຈດີເນາະ ຊິໄດ້ແຕ່ເສົາກ່ອນພີ່ນ້ອງເອີຍເນາະ. ສ່ຳທີ່ງົບເຮົາມີເນາະ ເພາະວ່າງົບມັນມີສ່ຳໃດກະສັ່ງມາໄວ້ສ່ຳນັ້ນແຫຼະພີ່ນ້ອງເອີຍເນາະ. ມັນບໍ່ມີມາຕໍ່ ກະແມ່ນມີແຕ່ເສົາພີ່ນ້ອງເອີຍເນາະ. ກະມີຢູ່ບ່າວບຸນ ອາຈານລາວ ບ່າວຊຽງ ບ່າວຍາວເນາະ ມີງົບໃນນີ້ເຮືອນນ້ອງໃຈດີ ແຕ່ວ່າມີຄົນລະເລັກຄົນລະໜ້ອຍເນາະ. ສ່ວນທາງບ່າວບຸນມີຢູ່ 4 ລ້ານ ແຕ່ວ່າເບິ່ງກ່ອນວ່າທາງໃດມີເທົ່າໃດແດ່ ແລ້ວກະຈັ່ງລວບລວມກັນ. ຖ້າວ່າທາງອາຈານລາວພໍກັບບ່າວຍາວ ບ່າວຊຽງ ກໍໃຫ້ເພິ່ນຈ່າຍສາມຄົນ ສ່ວນເງິນນຳບ່າວບຸນກະຊິເກັບໄວ້ເປັນແນວໃໝ່ເນາະ. ດຽວເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ຍ ມາແຕ່ໃສ? ໄດ້ບໍ່ປອມ? ບໍ່ໄດ້. ສະບາຍດີກ່ອນນະ. ສະບາຍດີ. ໄດ້ບໍ່ກະປອມ? ບໍ່ໄດ້. ບໍ່ໄດ້. ນີ້ແຫຼະ ຍໍເອົາບັດນີ້. ເອີຍ ໄປຊິຍໍໄດ້ເນາະ. ຮະ? ໄປຍໍບໍ່ໄດ້ດອກ. ຍໍບໍ່ໄດ້ບໍ່? ໂດຍ. ພໍ່ຈະໄປໃສຊະ? ຮະ? ບໍ່ຮູ້ຈັກ. ເອົ້າ ເນາະ ມັນບໍ່ມີໃຜເລີຍນີ້ເນາະ. ຍໍຂຶ້ນໜັກເດ້ ລະບ່າວຍໍບໍ່ໄດ້ເດ້ດຽວນີ້ ເຈັບບ່າເຈັບນີ້ຢູ່. ເຈັບແບບວ່າບ່າໄປວານເຈັບເລີຍເນາະ ປວດເນາະ. ມາແຕ່ຫາຂອງກະປອມ. ພໍ່ເພິ່ນກໍບໍ່ຢູ່ເນາະ. ຈັກລາວໄປໃສເນາະ. ຊິເອົາຂຶ້ນໄວ້ພຸ້ນ. ລົດໄຖເພິ່ນລົງມາສົ່ງນີ້ ເພິ່ນຂຶ້ນນີ້ບໍ່ໄດ້ບໍ່? ເພິ່ນເຂົ້າພຸ້ນບໍ່ໄດ້ບໍ່? ຮະ? ເພິ່ນອວຍພຸ້ນກໍບໍ່ໄດ້ບໍ່ນະ? ເຂົ້າໄປຫັ້ນກໍໄດ້ຢູ່ເນາະ ທຳອິດເນາະ. ເຂົ້າຫາ ອວຍແຕດໆໆໆ ເຂົ້າມານີ້ເນາະ. ເຮີ້ຍເນາະ ມີແຕ່ປະໄວ້ນີ້ກ່ອນ ຫຼືວ່າຈັ່ງໃດ? ຮະ? ໃຫ້ໃຜມາຍົກແດ່ນີ້ນະ? ພໍ່ໃຈດີເດ້. ໄປລະ. ໂອ້ໂຫ. ໂອ້ຍ ຄືວ່າໄດ້ເຮັດເຮືອນນີ້ກໍເຮັດເຮືອນໃຫ້ໃຈດີໄດ້ນີ້ນະ ເນາະ ໃຈດີເນາະ. ເຮັດໃຫ້ເຈົ້າໄດ້ນີ້ນະ ເຮັດງາມໆເລີຍ. ງາມ ສຸດຍອດໂລດ ຈັ່ງຊີ້ໂລດເນາະ. ເກົ້າຕົ້ນເນາະ. ໄປໆ ເນາະ ໄປໂຮມພຸ້ນໄປເນາະ. ມາພີ້ລະ ຖາມເລື່ອງລາວທາງນີ້ແຫຼະ ອັນນ່າ ເງິນເນາະ ຊິຈ່າຍເສົາ. ສະດີເອີຍ ມາພີ້ລະ. ໂອ້ຍ ເນາະ ສະບາຍດີ ສະບາຍດີເນາະ. ທາງ ສະບາຍດີພີ່ນ້ອງ. ບໍ່ສະບາຍປານໃດດຽວນີ້ ຮ້ອນກັບເຈັບບ່າໄຫຼ່ຂ້ອຍວານ ນອນເຈັບເບິດ. ຕະກູ ຕະກູ ສະບາຍດີ. ມາແຕ່ໃສດຽວນີ້? ມາແຕ່ຫາກະປອມ. ຫາກະປອມ. ຮ້ອນແດດເລີຍ ນັ່ງນີ້ ມັນຍ້ອນແສງ. ໄດ້ບໍ່? ຍ້ອນແສງວ່າ. ໄດ້ຢູ່ບໍ່ກະປອມ? ບໍ່ໄດ້. ບໍ່ໄດ້. ມັນຊິໄດ້ໄປຊັ້ນ. ໃສພໍ່ໂຕ ໄປໃສພໍ່ໂຕ? ຂ້ອຍກໍບໍ່ຮູ້ ຂ້ອຍຫາກະມາເນາະ. ຕົວຍົກຂຶ້ນມາແມ່ເສົານີ້. ປ້າເອີຍ ລະບ່າວຍັງຍົກບໍ່ໄດ້ ຂ້ອຍແຮງກະແຕກເນາະ. ລະບ່າວບໍ່ຍົກເດ້. ຂ້ອຍໄດ້ເດັກນ້ອຍຍົກຊິໄດ້ບໍ່? ບໍ່ໄດ້ເດ້ ສ່ຳນີ້ເລີຍ. ເອີຍ ພໍ່ລາວກໍໄປເຖິງນະ 2 ຊົ່ວໂມງຍັງມາຢູ່. ເອົ້າ ລາວໄປໃສ? ຈັກ ຂ້ອຍກໍຍັງບໍ່ຮູ້ວ່າລາວໄປໃສ. ອັນເຈົ້າຂອງລົດອີແຕນລາວບໍ່ໄດ້ຖ້າ ອັນວ່າເອົາເງິນບໍ່? ບໍ່ໄດ້. ລາວນອນພັກເມື່ອຍຊື່ບໍ່? ພັກເມື່ອຍຊື່ເດ້ນະ. ເຈົ້າໄດ້ເງິນເຮົາໂອນໃຫ້ລາວ ໃຫ້ເຈົ້າ ໂອນຄືເກົ່າເນາະ. ເທົ່າໃດເກາະ ທັງເບິດທັງມວນ? ໄລ່ເບິ່ງ ຕົ້ນລະ 600,000 ຕົ້ນລະ 600,000 ກໍເທົ່າໃດເຈົ້າກິນ 5 ລ້ານເທົ່າໃດ? 5 ລ້ານກັບ 400,000. ຕົ້ນ 600,000. 5 ລ້ານ. ຮະ? ຕົ້ນ 600,000 ບໍ່? ສອງຕົ້ນ. 5 ລ້ານກັບ 400,000 ເທົ່າໃດ? ເນາະ. 5 ລ້ານ 400,000 ກວດໄດ້ 5 ລ້ານ 400,000 ແລ້ວບັດນີ້ທາງໃດມີແດ່ເນາະ ເຮົາກະ ຍັງບໍ່ຂາດເທື່ອ ໄວ້ສົ່ງແດງມາເລີຍເນາະ. ມີສີ່ຄົນ. ເອີຍ ສົ່ງແດງແລ້ວນີ້ບໍ່ຂາດຈັກເທື່ອ. ເອົາ ເອົານຳແດ່ ເສົາໃໝ່ນຳແດ່. ສົມປະສານກັນ ໃໝ່ກັບເກົ່າ. ຍາວ 4 ແມັດ 20 4 ແມັດ 20 4 ແມັດ 20. ນີ້ພີ່ນ້ອງເນາະ ແມ່ນລົດເຮັດເຮືອນບໍ່? ເນາະ. ໂດຍ. ເອົາ ສະບາຍດີເດີ. ເອົາ ສະບາຍດີ ສະບາຍດີ. ຍົກເສົາຂຶ້ນກ່ອນ ແລ້ວຕອນແລງຈັ່ງມາສະຫຼຸບຍອດກັນ ພີ່ນ້ອງ ວ່າຊິອອກກັນຄົນເທົ່າໃດກໍຈັ່ງວ່າກັນ. ໃຜຊິຍົກ? ເພິ່ນນັ່ງລົດໄປຊື່ໆ ວານນີ້ເຈັບອັນນີ້ ເປັນນຳນັ່ງແບບວ່າເບິ່ງທາງຊິຈັກວານນີ້ ເບິ່ງຢູ່ເດ້. ເກັ່ງເດ້. ມັນທາງມັນຄົດແຮງ. ເອົາ ນັ່ງເບິ່ງຊິວະວານເນາະ. ເມື່ອຍເສີຍ ນອນຫຼັບປານຕາຍໄປຊ່ຳນັ້ນຊິກະ ຂະໜາດບໍ່ໄດ້ຂັບລົດເດ້. ເຜົາໄກ່ໄປໃສ ເຜົາໄກ່ກິນນີ້ ໄປເດ້. ບໍ່ໄປນຳພໍ່ນ້ອງວຽງບໍ່? ພໍ່ນ້ອງວຽງມາ ສາມສີ່ຄົນກໍຍົກຂຶ້ນແລ້ວ. ຂ້າງລະສອງຄົນກໍໄດ້ນະ. ຂ້າງລະສອງຄົນກໍໄດ້ ເຜົາບໍ່ໄດ້ໜັກຄົນໃດ. ບໍ່ໄດ້ໜັກນະ. ເອົາ ເອົາໄດ້ເນາະ. ເອົາ ຢູ່ດີມີແຮງ ສະບາຍດີລະ. ໂອ້ຍ ເນາະ ມາແຕ່ຫາເຂົ້າກັບປອມ. ທາງນັ້ນຊ່າງກໍຢຸດເບິດເນາະ. ຢຸດສອງມື້ຫວາ ເຫັນທາງນ້ອງແຕງຈິງບໍ່? ສອງມື້ເນາະ. ສອງມື້. ຊ່າງຫວຽດຊ້ຳບໍ່ໄດ້ສໍເດ້ ມາບາດດຽວບອກບອມບໍ່ໄດ້ນະ. ເອົ້າ ສອງມື້ຫວານີ້. ໄວຢູ່ແລ້ວໄອ້ຫວຽດເຮັດ ໄວ ຜົມໄວ. ເອົາງ່າຍໆ ຕອນນີ້ນະຍັງບໍ່ໄດ້ສະຫຼຸບອັນວ່າລວມກັນເນາະ ເລື່ອງຕົວເສົານີ້ເນາະ. ຍັງ ສະຫຼຸບໄດ້ເລີຍ ເພາະວ່າອາຈານລາວກໍ ບໍ່ຄົບກັນ ເພິ່ນພາບ່າວບຸນສາລະວັນເອົາເຂົ້າໄປໃຫ້ໃຜ? ໄປ ເອົາໄປ ເອົາເຂົ້າໄປໃຫ້ຜູ້ໃດບຸ. ເອົາ ມີແຕ່ວ່າພຸ້ນແຫຼະຊັ້ນເນາະ ຖ້າເພິ່ນຫາມຂຶ້ນຫຍັງໄວ້ພຸ້ນແຫຼະ. ໂດຍ. ຈັ່ງວ່າກັນ ຖ້າວ່າສາມຄົນພໍກໍແມ່ນໃຫ້ທັງສາມຄົນເພິ່ນຈ່າຍເນາະ. ເງິນໂຕອັນນຳ 4 ລ້ານນຳບ່າວບຸນກໍຊິເກັບໄວ້ສ້າງແນວອື່ນເນາະ. ຍັງຫຼາຍຢ່າງ ຍັງຂາດຫຼາຍ. ໂອ້ຍ ເຈົ້າວ່າຂາດຫຼາຍ. ຍັງຫຼາຍ ຍັງຫຼາຍ. ຍັງໝົດຫຼັງ. ເພາະວ່າມັນແຄ່ຈຸດເລີ່ມຕົ້ນ. ອັນນີ້ເສົາມັນເລີ່ມຕົ້ນຊື່ໆ ເດ້ ແຕ່ໜຶ່ງມາມັນເຮືອນເກົ້າຕົ້ນອີກແນ່ ເກົ້າເສົາ. ມັນໃຫຍ່ເດ້ ມັນຊ່ຳເຮືອນນ້ອງໄມ້ພຸ້ນຫຼັງນີ້. ນີ້ມັນເຮັດຂະໜາດນ້ອຍ ມັນກໍບໍ່ງາມນີ້ ເຮືອນເສົາທີ່ມັນຊ່ຳເຮືອນປະຕູ 7 ປີ. ນີ້ຍັງມາຈາກຕອກຢ້ຳລົງໄປເລີຍນະພີ່ນ້ອງເອີຍ ເພື່ອພີ່ນ້ອງເພິ່ນລືມໄປແລ້ວນະ. ນີ້ເດ້ ເຮົານັ່ງພູດຄຸຍນຳກັນກ່ອນບໍ່? ຄຸຍກັນກໍໄດ້. ນັ້ນແຫຼະ ມັນຂ້ອຍມີຢູ່ 1,200,000 ກີບ. ຂ້ອຍມີຢູ່ 2 ລ້ານປາຍ ປະມານ 2,700,000 ປະ ຫຼືວ່າ 800,000 ນີ້ແຫຼະ ທາງຂ້ອຍ. ທາງນ້ອງໃຈດີນີ້ມີຢູ່ 30 ລ້ານ. ເຈົ້າມີ 30 ລ້ານບໍ່? ມັນຍັງໃຫ້ຂ້ອຍດີໄໝ? ມີບໍ່? ມີບໍ່? ບໍ່ມີ. ບໍ່ມີ ບໍ່ມີດີບໍ່? ມີ 30 ລ້ານ. ຄືມີແຕ່ໃສ? ບໍ່ໄດ້ຕົວະ. ບໍ່ ຂ້ອຍເວົ້າແທ້ເອີຍ ຂ້ອຍງົງເລີຍນະ ຂ້ອຍຊິມີແຕ່ໃສເນາະ. ມຶງກໍເປັນເນາະ ເຈົ້າກໍເນາະ. ໂອ້ ຂ້ອຍງົງແທ້ວ່າ ຂ້ອຍມີເງິນນະ 30 ລ້ານ. ມີດີເນາະ ບໍ່ໄດ້ມີດີ. ບໍ່ມີ ເວົ້າແທ້. ຖິ້ມແມ່ ຕັດຫຍັງໃສ່ ຫຍັງເນາະ. ເອີຍ ເນາະ ເອີຍ ກະປອມນະ. ຫ້ອງບໍ່ໄດ້ໄປຫາກະປອມເນາະ. ກະປອມສາມ ກະປອມນະ ກະປອມສາມໂຕ ກະປອມສາມໂຕຕັ້ງແຕ່ໄປນະ. ມັນບໍ່ໄດ້ດອກກະປອມນະເນາະ. ເຮົາຕ້ອງ ບໍ່ຕ້ອງຖ່າຍຄລິບຫາລະໄດ້. ແມ່ນ. ຖ້າເຮົາຫາຖ່າຍຄລິບຕົວນັ້ນ ເຮົາມີສະມາທິເດ້. ອັນນ່າເອີຍ ໃຜໄປນຳພໍ່ນ້ອງດຽງນະ? ໂອ້ ໄກບໍ່? ຍ່າງໄປບໍ່? ເອົາຍ່າງບໍ່ ຄືຂີ່ລົດໄປ? ຂີ່ລົດຕິ. ເນາະ ໄປເນາະ. ແລ້ວວ່າຢາກໂຈມຂຶ້ນເບິ່ງຈັກເລັກຈັກນ້ອຍ ບັດລະຈັ່ງ ຄັນວ່ານັ້ນກໍຈັ່ງສະຫຼຸບເດີເນາະ. ໄລຍະນັ້ນມີຄົນມາຍົກຫຼາຍກໍຈັ່ງວ່າກັນ. ບໍ່ມີກໍຢ່າແລ້ວ ມາແລງພຸ້ນແຫຼະ. ແລງກໍໄດ້ເນາະ. ຈັ່ງໃດຊະ? ແລງນະ ຕ້ອງມາລວບຍອດກັນເລີຍ. ຄືທາງອາຈານລາວ ບໍ່ແມ່ນນະ ບັດນີ້ຍາມເຮົາເມືອເດ້ ເຮົາມາເຮັດປະມານນັ້ນ. ເມື່ອຍນີ້ແລ້ວບໍ່? ຄົນເຮົານະ ມັນຊິກັບກັນປະມານນັ້ນເດ້ ດຽວນີ້ນະ ຄ່ອຍໆຄິດ ຄືມານະປັບເດ້ ໄປ ນະ ພໍບໍ່ໄກເດ້. ໂອ້ຍ ແຕ່ລາວໄປນຳ ລາວກໍພໍລາວຍາກຄອບຄົວລາວ ນະ ເຫັນລູກແລ້ວນະ. ເຈົ້າບໍ່ຄິດກໍໄດ້ວ່າຂ້ອຍຊິຍົກຂຶ້ນ. ຮະ? ເອີ ຕອນແລງ ຕອນນັ້ນກໍໄວ້ຕອນແລງເນາະ ເອົາໄວ້ມື້ກ່ອນເນາະ. ມາແກງເອົາໄວ້ກິນເຮືອນເຮົາແຊບໆ. ກຳລັງວ່າຊິກິນເຂົ້າເລີຍ ກິນ ຖິ້ມພາເຂົ້າມາເລີຍວ່າຂ້ອຍກະ ເອົາມາກິນແກງໄວ້ເຮືອນບໍ່? ບໍ່ ບໍ່. ໂອ້ ກຳຢາກຫາຕັດຜົມກ່ອນດຽວນີ້ ຜົມຫົກແຮງເດ້ເນາະ. ອາໂຣ ປາເປີຍກຣວຍໆມາທາງນັ້ນ. ເນາະ. ຢ່າເດ້ ຢ່າວາງນີ້ໄດ໋. ຊ່ອງຂ້ອຍປິວເດ້. ເອີ ໄປພິກເບິ່ງຈັກໜ້ອຍບໍ່ເຮົາ? ຮະ? ພິກເບິ່ງລວດລາຍຈັກໜ້ອຍບໍ່ເຮົາ? ຈັ່ງວ່າມັນບໍ່ດີ ມັນບໍ່ງາມບໍ່ຫຍັງຊິບໍ່? ຄືນໄດ້ນະ. ເອີ ເອົາເບິ່ງຊັ້ນເນາະ. ລົດໄຖລາວເມືອໄດ້ກິນນີ້ນະ. ອໍ ມື້ໜ້າມື້ໃດກໍບໍ່ຍາກດອກ. ເອີ ມັນ ມາ ອັນນີ້ດອກ. ໂດຍ ໂດຍ ມາ ໃຈດີ ມາພິກເບິ່ງ. ມາຈັບໃຫ້ ມາພິກເບິ່ງເສົານີ້. ມັນເບົາໆໜຶ່ງນະ. ຈັບແບກໂລດນະ ຜູ້ດຽວກໍໄດ້. ບໍ່ໄດ້ເດ້ ເຈັບບ່າ. ຜູ້ດຽວກໍບໍ່ໄດ້. ໂອ້ຍ ເສົາບັກໃຫຍ່ເນາະ. ເອີ ຊິຢາກໃຫ້ຫາຄົນຫຼາຍ. ໜ້າ 15 ຕິເຮີ້ຍ ເສົາໜ້າ 15. ມີຢູ່ເສົາເກົ່າລະ ຊິມີຢູ່ສອງ. ເບິ່ງອະ. ໂອ້ ບໍ່ໄດ້ເລີຍ ກັນເຈັບອັນນີ້ ເຈັບອີ່ຫຼີເດ້. ບໍ່ໄດ້ເວົ້າຫຼິ້ນເດ້ ເຈັບອີ່ຫຼີ. ຄືບໍ່ແຈ້ງ. ຫຶ? ໂອ້ ບໍ່ ໜ້າຈະງາມຢູ່ເສົານະ. ງາມຢູ່ ງາມຢູ່ ແຕ່ວ່າເຮັດຍາກເດີ ເຮັດເຮືອນຢູ່ພີ້ນີ້ ຕອນນີ້ນະ ມັນບໍ່ມີໄຟຟ້າ. ເຮືອນຫຼັງນີ້ນີ້ຊິໃຊ້ເວລານານ ໜຶ່ງ ໄຟ ມັນບໍ່ຄືຫວຽດເນາະ ຫວຽດເພິ່ນໃຊ້ປັ່ນເນາະ. ໄຟບໍ່ມີ. ແມ່ນ. ນີ້ ມັນຊິຍາກຕົວນີ້ແຫຼະພີ່ນ້ອງເອີຍ ເລື່ອງໃນການເຮັດເຮືອນເຮັດຊານ. ມັນບໍ່ມີໄຟ. ຄືຫວຽດເພິ່ນມີແຕ່ປັ່ນຕິ. ປັ່ນແລ້ວມັນກໍຊິແພງໄປອີກ. ແມ່ນ ແພງນ້ຳມັນໄປອີກ. ຫາກແຕ່ວ່າ ປະມານນັ້ນນະ ຄ່າຈ້າງນີ້ຊິພຸ້ງຂຶ້ນອີກເດ້ບາດນີ້ ເລື່ອງຄ່າຈ້າງ. ແຕ່ວ່າຈັກອີກ ຈັກກໍບໍ່ມີເດ້ ເຈົ້າຕ້ອງໄປຫາເຊົ່າຈັກເພິ່ນອີກ. ມີແຕ່ແນວບາດເຮືອນ. ໂອ້ຍ ຫຼາຍຢ່າງ ຫຼາຍຢ່າງ ຫຼາຍຢ່າງ. ວ່າຈັ່ງອື່ນນະວ່າຢູ່. ໂອ້ຍ ມັນບໍ່ມີເຮືອນໃຜແບບວ່າໃກ້ໄຟໃກ້ຫຍັງເລີຍເນາະ. ໄຟເຮືອນເນາະ ແຕ່ຈິງນີ້ບໍ່ໄດ້ມີໝໍ້ໄຟຟ້ານີ້. ປັ່ນເອົາ ປັ່ນເອົາ ປັ່ນເອົາບໍ່ນີ້ກະ ດຽວເດ້. ກັບອີກຢ່າງເພິ່ນກໍບໍ່ໄດ້ໃຊ້ໄຟປານໃດຕອນນີ້ນະ ເຮືອນດິນມັນຈົບແລ້ວເດ້ ໂຕໂຄງມັນນະ. ມີແຕ່ກໍ່ຕິ. ເຮືອນໄມ້ນີ້ໄຟລ້ວນເລີຍນີ້. ມັນຕ້ອງເລົາ. ໄມ້ ຫຼາຍຢ່າງ ມັນບໍ່ຜັກດັນນີ້ດອກກະຍາກ ເວົ້າຕົງໆໂລດ. ໜຶ່ງບວກໜຶ່ງເປັນຫຍັງ? ຫົກ. ຫົກ. ສອງ ຂ້ອຍວ່າບໍ່ແມ່ນຫົກ ຂ້ອຍວ່າແຕ່ໃສເນາະ. ອ້າວ ຖ້າລະບ່າວຖາມ ຂ້ອຍວ່າ ອີຫຍັງນະ ບ່າວຖາມຂ້ອຍກໍບໍ່ຮູ້ນະ ຂ້ອຍຕອບບໍ່ຮູ້ຊະ. ຈັກປີກໍ? 12. 12. 12 ປີ. ນ້ອຍກວ່ານ້ອງສະຖິດອີກໃດ໋. ລູກຂ້ອຍມັນຊິເຂົ້າ 14 ໃດ໋. ແລ້ວບັດນີ້ຄືວ່າຊິປັບດິນອີກບໍ່? ຖາມວ່າຍິນທາງບ່າວເຜິ້ງເພິ່ນໂທມາແຈ້ງທາງບ່າວບຸນສາລະວັນວ່າ ຄືວ່າຢາກໃຫ້ປັບຢູ່ນີ້ລ້ານໜຶ່ງ. ມີງົບທາງຜູ້ໃຫຍ່ເພິ່ນກໍແລ້ວແຕ່ວ່າ ຊິໄດ້ບໍ່ລະ ຊິໄດ້ເຮົາກວດ ເຂົ້າມາເບິ່ງຕົວຈິງແລ້ວ ມື້ເຊົ້ານີ້ນັ້ນ ຄັນໜຶ່ງເພິ່ນຢາກໄດ້ 2 ລ້ານ. ໂອ້ ກວດແຄມນີ້ອີກໄດ້ 2 ລ້ານ. ເອີ ກໍເລີຍບອກວ່າໄປຫາເຈົ້າຫຼາຍເຈົ້າເບິ່ງວ່າ. ບໍ່ໄດ້ແລ້ວກໍຢ່າຕິ ບໍ່ໄດ້ແລ້ວກໍຢ່າ ເອົາໝາກຈົກມາຂຸດແປງໆ ກໍປຸຂຶ້ນໂລດລະເຮືອນນີ້. ເອົາເງິນໄປຊື້ອັນ ແມ່ນ ຫຍັງຕີນເສົາດີກວ່າ. ອີກຢ່າງມັນບໍ່ໄດ້ເປັນຕາປັບນະດິນ ເປັນຕາປັບ ມັນກໍງາມຢູ່ນີ້ ຂຸດແປງເອົານີ້ກໍເຮົາປຸກໝາກໂຊນນີ້. ຊິໄປປັບໄດ້ໃດ ຖ້າຊິຖ່າຍໂຕນັ້ນລົງມາກໍບໍ່ໄດ້ແລ້ວເນາະ ດິນອັນນັ້ນມັນພຽງກັບໂຕນັ້ນນະ. ມັນດິນມັນບໍ່ພໍ ກັບ ໄປລຸກຂອງນັ້ນເປັນແມ່ນຈິງອີກ. ເອີ ນອກ ທຳມາມາຖົມນະຄື ແມ່ນ ຕ້ອງເປັນຖົມອັນນີ້ນະ ຖົມຈັກສາມສີ່ລົດຊິ ຄືອັນນີ້ນະ ຖົມແບບກວດໆ ແຕ່ເຖິງປັບເອົາໝ່ອງຢູ່ກໍພູເຮືອນນີ້ກໍໄດ້ນະ. ຖ້າຊິໄຖພຸ້ນລົງມານະ ບໍ່ໄດ້ດອກ ມັນບໍ່ເປັນຕາ ມັນກໍດິນແລ້ວ ມັນກໍໂກນມາພີ້ແລ້ວເນາະ. ຈັ່ງໃດກໍແລ້ວແຕ່ເນາະ ໄປ ໄປ ແຕ່ວ່າຊ່ວງເຢັນໆເນາະ ສະຫຼຸບຍອດກັນສາມສີ່ຄົນວ່າໃຜ ມັນຊິມີໃຜແດ່ ອັນວ່າອັນອອກແລ້ວເບິດ ແລ້ວກໍເອົາໄວ້ຫັ້ນນະ ຖ້າວ່ານັ້ນກໍວ່າບຸນເກັບໄວ້. ດຽວຂ້ອຍແຈ້ງໄວ້ກ່ອນ. ຮະ ແຈ້ງໄວ້ກ່ອນ. ເອົານີ້ໄດ ໃສອັນ ແມ່ເຈົ້າໄປໃສກີ້ນີ້? ຮະ ຈັກໄປທາງໃດບໍ່ເຫັນແລ້ວ. ບໍ່ເຄີຍບອກລາວ ລາວບໍ່ຄ່ອຍຈຳໄດ້ນ້ອງນີ້ເດ້. ມື້ເຊົ້ານີ້ກໍບອກຢູ່ ຫາກຍັງໄປເວາະ ກໍເລີຍຢາກຢ້ຳອີກໜຶ່ງມານັ້ນ ລໍໃຫ້ອ້າຍ ລໍໃຫ້ຊຸມອ້າຍມາກ່ອນມື້ແລງເດີ ລໍໃຫ້ຊຸມອ້າຍມາແລ້ວຈັ່ງ ພໍ່ແທ້ນະ ຂ້ອຍເຫັນຢູ່ແລ້ວ ລາວຕອນເຮົາວ່າຊິໄປຫານັ້ນ ຂ້ອຍເຫັນລາວຂີ່ລົດໄປພຸ້ນ. ລະມືລະວ່ານະ ລະວ່າຊິໄປພຸ້ນ. ອ້າວ ແດດຄັບ ຝົນຕົກ ມັນຮ້ອນແດດ. ຈັ່ງວ່າກັນເດີ ຈັ່ງວ່າກັນ. ດຽວແລງເອົາອັນ ຜັກຊີເຮືອນມາໃຫ້ເດີ. ເອົາໄວ້ກິນຕອນນີ້ບໍ່ແມ່ນບໍ່? ໂອ້ ກິນເຂົ້າມາກິນນີ້ ຫາກະຕົ້ມໄດ້ເຖິກ. ແລງເນາະ ເອົາ ເນາະ ແລງ. ຍັງ ເອົາ ຖືວ່າເຫັນເສົາມາກ່ອນແລ້ວກະຖືວ່າໂອເຄແຫຼະເນາະ. ເພາະວ່າເຮັດໄດ້ຈະເອົາສ່ຳກຳລັງເຮົາມີກ່ອນເນາະ ກຳລັງເຮົາມີສ່ຳໃດເຮົາກໍຄ່ອຍສັ່ງມາທີລະໜ້ອຍເນາະ ເພື່ອຈະໃຫ້ເພິ່ນໄດ້ມີເຮືອນຢູ່ເຮືອນເຊົາກັບພໍ່ກັບແມ່ເນາະ ຢູ່ບໍ່ຢູ່ກໍສຸດແລ້ວແຕ່ ແຕ່ວ່າຈຸດຫຼັກໆກໍຄືທາງໃຫຍ່ເພິ່ນກໍເຫັນກໍຄືຢາກສ້າງໃຫ້ທາງນ້ອງໃຈດີນີ້ແຫຼະເນາະ ເປັນເຄສແລກໆເລີຍພີ່ນ້ອງເນາະ ເລີ່ມຕົ້ນຈາກທຳອິດເນາະ FC ຫຼາຍຜູ້ຫຼາຍຄົນຄິດວ່າເຮົາປະປ່ອຍຖິ້ມທາງນ້ອງເພິ່ນ ແຕ່ລະເຮົາບໍ່ໄດ້ປະປ່ອຍ ເພາະວ່າງົບເຮົາມີເຮົາກໍແຈ້ງເນາະ ງົບມີທາງນັ້ນທາງນີ້ເຮົາກໍແຈ້ງບອກເນາະວ່າ ຜູ້ໃຫຍ່ເພິ່ນຝາກມາໃຫ້ສົມທົບ ຊິໄດ້ສ້າງເຮືອນສ້າງຊານໃຫ້ທາງອີ່ຫຼ້າເພິ່ນ ແຕ່ວ່າມັນບໍ່ມີກໍເລີຍໄດ້ເນາະ. ເອີ ຈິງກໍຢາກຮູ້. ໄປຊະເນາະ ຮ້ອນແດດນະ ເຂົ້າຮົ່ມເຂົ້າຮອຍແລ້ວບັດນີ້. ພໍດີມາເອົາເສົາລົງ ເພິ່ນເອົາລົງກ່ອນ ພີ່ນ້ອງ ເອົາລົງນີ້ລະວ່າຊິໂຍກຍ້າຍຂຶ້ນມາພີ້ ບໍ່ໄດ້ໂຍກຍ້າຍຊ້ຳ ມັນຈັກໄປໃສເບິດ ພີ່ນ້ອງເອີຍເນາະ. ວ່າຊິຍົກຍໍຂຶ້ນມານີ້ ລົດເພິ່ນບືນຂຶ້ນນີ້ກໍບໍ່ໄດ້ເນາະ ມັນເປັນຄອງລົງນີ້ຄາ. ມີແຕ່ເສົາ ພີ່ນ້ອງເອີຍເນາະ ມາລັອດນີ້ມີແຕ່ເສົາ ສ່ວນລັອດອື່ນຍັງບໍ່ທັນມີເນາະ ມີແຕ່ວ່າເຮົາລວບລວມ ເສຍຈ່າຍຄ່າສົ່ງຄ່າເສົາແລ້ວ ເຫຼືອເທົ່າໃດລະຈັ່ງວ່າກັນເນາະ ວ່າຊິໄດ້ຫຍັງເພີ່ມເຕີມເນາະ ມັນເຫຼືອເທົ່າໃດເຮົາກໍຈັ່ງວ່າກັນ. ເອົາສ່ວນນີ້ຈ່າຍສ່ວນນີ້ກ່ອນເນາະ ເຮັດຈັ່ງໃດຊະພີ່ນ້ອງເອີຍ ເອົາສ່ຳເຮົາມີກ່ອນເນາະ ສັ່ງມາເທື່ອເລັກເທື່ອນ້ອຍ ມີສ່ຳໃດກໍສັ່ງສ່ຳນັ້ນເນາະ ເພື່ອມັນເຫັນເຂົ້າຂອງກ່ອນ ທີລະຊິ້ນ ທີລະອັນ ທີລະຢ່າງເນາະ. ເອົາ ເລື່ອງດິນ ເລື່ອງດອນນີ້ກໍຊິປັບ ກໍຈັກຊິປັບແບບໃດເນາະ ທູໆໄທໆ ແບບ ເພາະວ່າມັນອັນນັ້ນແຫຼະເນາະ ຊິດັນໂຕນັ້ນລົງມາກໍຢ້ານມັນໂກນທັງນັ້ນແຫຼະ ຕາມວ່າບຸນຄິດດອກ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຕອນແລງເນາະ ເຮົາຈັ່ງຊິກັບມາໃໝ່ ແລ້ວຈັ່ງຕົກລົງກັນໃໝ່ ຕົກລົງຍໍຂຶ້ນເນາະ ຈະດີເນາະ. ໂດຍ. ມາພີ້ລະ ມັນຮ້ອນແດດ ໂອ້ຍ ຮ້ອນແດດແຮງ. ຫ ຫາຂອງກະປອມກະບໍ່ໄດ້ວ່າຕິ. ໂດຍ. ໂອ້ຍ ເອົາ ມື້ນີ້ວັນຈັນຄືບໍ່ໄດ້ໄປຮຽນ? ບໍ່ມີເສັ້ນ ວ່າຊິໄປຫຍິບແຕ່ມື້ວານນີ້ ຮ້ານປິດ. ມີໃຜແດ່ຈະໄປມື້ນີ້? ໄປຮຽນນະ? ບໍ່ໄດ້ມີໃຜ. ບໍ່ມີໃຜຈັກຄົນ? ເອົ້າ ບໍ່ມີສິ້ນເບິດຄູ່ຄົນນະ? ນ້ອງລ້ຽງບໍ່ມີ ແຕ່ນ້ອງຈິງຂ້ອຍບໍ່ຮູ້. ເອົາ ສິ້ນເຈົ້າຕະກີ້ເດ້? ສິ້ນຂ້ອຍ ຂ້ອຍອາບນ້ຳໝົດແລ້ວ ແລ້ວນັ້ນ ຂານີ້ ມັນເປັນຫຍັງ? ເອົາ ອັນໃສ່ໄປແຕ່ເກົ່າຫັ້ນເດ້ ມັນເປັນຫຍັງ? ມັນຂາດ. ມັນຂາດ. ສິ້ນຕົວລຸງອັນນັ້ນເຂົາຊື້ໃຫ້ນະ ຍັງບໍ່ໄດ້ຫຍິບ. ເອົາ ຕັ້ງແຕ່ໄປຊື້ຕະກີ້ຍັງບໍ່ໄດ້ຫຍິບເລີຍ. ຫຍິບແລ້ວບໍ່ບັດນີ້? ຍັງບໍ່ໄດ້ຫຍິບ. ຮະ? ຍັງບໍ່ໄດ້ຫຍິບ. ຍັງຢູ່. ເອົາ ລຸງເຮີງໂທມາພີ່ນ້ອງ. ໄປຊະເນາະ ມີແຕ່ຊ່ວງຄ່ຳແລງຈຶ່ງມາໃໝ່ພີ່ນ້ອງເນາະ. ເອົາ ຈັ່ງໃດກະລ່ຳລາກ່ອນ ຝົນຊິມາອີກແລ້ວຈັງນີ້ເນາະ. ຄຶ້ມໆມາແລ້ວ ກີ້ນີ້ບັດແດດພີ່ນ້ອງເອີຍ ຕອນນີ້ບັດຄຶ້ມໆຮ້ອນໆເນາະ. ໄປລະ ໄປແລ້ວ ຢູ່ດີມີແຮງ ສະບາຍດີເດີເນາະ. ເອົາ ໄປພັກຜ່ອນເນາະ ເອົາໄມ້ມາ ມາເນາະ ແຕ່ວ່າຕອນແລງເດີ. ແມ່ພາກັນຍົກຂຶ້ນພີ່ນ້ອງ. ພາກັນຍົກຂຶ້ນລະ ເອົາໄມ້. ຮະ ເຈົ້າຊິຍົກຂຶ້ນບໍ່? ໂອ້ ຖ້າເຈົ້າຍົກຂຶ້ນຜູ້ດຽວໄດ້ນີ້ ໂອ້ຍ ໂອ້ ບໍ່ຈ້າງໃຜກໍໄດ້ເນາະ ຂ້ອຍຊິຈ້າງເຈົ້າ ຕົ້ນລະ 10,000. ຕົ້ນ 10,000. ເອີ ນີ້ນະ ຕົ້ນລະ 10,000. ຕົ້ນລະລ້ານໜຶ່ງເນາະ ໃຜ ຕົ້ນລ້ານໜຶ່ງ ບັດເນື້ອບັດໂຕເງິນບໍ່ຮອດລ້ານຢູ່ດຽວນີ້. ຕົ້ນລະແສນໜຶ່ງ. ຮະ? ຕົ້ນລະແສນໜຶ່ງ. ເອີ ລອງເບິ່ງເອົາ. ໂອ້ ບໍ່ໄດ້ບໍ່? ເອີ ຢ່າໄປກຶດ ເອີ. ປ້າ ອີໃຊ່ນະວ່າ ບໍ່ໄດ້ໜັກ ບໍ່ໄດ້ໜັກ ແຕ່ວ່າ ກໍບໍ່ໄດ້ໜັກເນາະ. ເອົາ ເອົາ ອຶບ ອຶບ. ເບິ່ງ ກໍຍັງເກັບບໍ່ໄດ້ນີ້ນະ. ບໍ່ເຮັດກໍຢ່າ ມັນຊິເຈັບເນາະ. ໄປໆ ຊະພີ່ນ້ອງເອີຍເນາະ ໄປແລ້ວ. ພົບເຈີກັນໃໝ່ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ເອົາ ດຽວຕອນແລງຈັ່ງລວບລວມກັນລາຍຈ່າຍເງິນໂອນໃຫ້ເພິ່ນເນາະ. ໄປໆ ເນາະ ໄປ ຕາມ ໄປໆ ໄປຊະ ສຳລັບຄລິບນີ້ໄປແລ້ວ ສະບາຍດີ.